ເມືອລະຍັງເນາະ. ເຈົ້າບໍ່ອ້ອຍອັນແມ່ໃໝ່ເຈົ້າໃຫ້ຢູ່ກັບພໍ່ເລີຍບໍ່? ບໍ່ຫ້າມເພິ່ນແດ່ບໍ່? ຮະ? ເຈົ້າບໍ່ຫ້າມອັນເພິ່ນແດ່ບໍ່? ເພິ່ນຊິເລີກກັນນະ. ບໍ່ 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 ຕາມໃຈເລີຍ. ຕາມໃຈຈັ່ງໃດ? ພໍ່ອັນຈ່ອຍໄຫ້ບໍ່ໄດ້ມິດເລີຍ ໄດ້ເມື່ອຍຍົວະແລ້ວ. ໂອ້ ຄັນແມ່ນວ່າອີ່ຫຍັງລາວກໍເຮັດທຸກສິ່ງທຸກຢ່າງ ເຂົ້າສັງລາວກໍເຮັດເບິດ ຢູ່ກິນ. ບັດທີລາວເວົ້າ ເວົ້າແນວໜຶ່ງ. ແຕ່ທຳອິດເຮັດໃດຍັງຢູ່ນຳກັນໄດ້ຈົນຮອດປີປາຍລະ? ຈັກແລ້ວ. ຂ້ອຍອັນສັງເກດເບິ່ງ ບໍ່ແມ່ນລາວກິນເບຍເມົາບໍ? ຄືຂວດເບຍເກື່ອນຢູ່. ແມ່ນຕິ? ລາວກໍກິນຢູ່ບໍ່ ເຈົ້າຜູ້ຮູ້? ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ພີ່ນ້ອງເອີຍ ໂດຍ ສະບາຍດີ ທັກທາຍພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີເນາະ. ຕອນນີ້ກະກຳລັງຫາລືກັນຢູ່ພີ່ນ້ອງເອີຍ ຊິເອົາຈັ່ງໃດຕໍ່ກັບເລື່ອງພໍ່ຈ່ອຍກັບເອື້ອຍມົດ. ນ້ອງແຕເພິ່ນຊິມີຄວາມຄິດເຫັນແນວໃດພີ່ນ້ອງເອີຍ ໃນເມື່ອເປັນເລື່ອງເປັນລາວຂຶ້ນມາແບບນີ້ ເພາະວ່າໄດ້ຍິນຂ່າວແວ່ວໆວ່ານ້ອງແຕຊິມາບໍ ຫຼືວ່າຈັ່ງໃດນະ ມາພາພໍ່ຢູ່ເຮືອນຢູ່ຊານວ່າຊັ້ນ. ເພາະວ່າທາງພໍ່ນ້ອງແຕນີ້ລາວເປັນຄົນບໍ່ຄ່ອຍປາກຄ່ອຍເວົ້ານຳໃຜຫັ້ນນະພີ່ນ້ອງ. ຖ້າລາວຢູ່ເຮືອນຜູ້ດຽວນີ້ເນາະ ຢູ່ໃສກໍລາວບໍ່ມີຜູ້ອັນນັ້ນ ຢ້ານລາວຄຶດສັ້ນຂຶ້ນມາແລ້ວມັນຊິເສຍໃຈພີ່ນ້ອງເອີຍ. ຄົນຂີ້ນ້ອຍໃຈໄວເບິ່ງນະ ໄຫ້ ໄຫ້ຈົນສຸດຄລິບເລີຍພີ່ນ້ອງເອີຍ. ຖ່າຍຄລິບກໍໄດ້ ບໍ່ເວົ້າຫຍັງໃດ ໄຫ້ຢ່າງດຽວ ໝູ່ຖາມຫຍັງກໍໄດ້ແຕ່ແບບນີ້. ທາງເຮົາລະບໍ່ຈັກແນວເຮັດບາດນີ້ເນາະ. ຄັນຖ່າຍເມຍລາວພັດລາວ ເມຍລາວພັດເວົ້າຫຼາຍບາດນີ້ ເວົ້າວາບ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  ເຮົາບໍ່ໄດ້ເວົ້ານັ້ນກໍໄດ້ ເກືອກັນກັບຖ່າຍຜົວຖ່າຍເມຍນະເນາະ. ມີແຕ່ວ່າບ່າວບັດນີ້ຊິໄດ້ໂທຫານ້ອງແຕເນາະ ຖາມນ້ອງແຕວ່າເພິ່ນຊິມາມື້ໃດ ເພິ່ນຊິເອົາຈັ່ງໃດກັບເລື່ອງນີ້ເນາະ. ເອົາ ພີ່ນ້ອງເອີຍ ເພື່ອບໍ່ເປັນການເສຍເວລາ ໂທເລີຍ. ບ່າວບັດມີໂທລະສັບເຄື່ອງດຽວນີ້ແຫຼະ ຊິເອົາໂທລະສັບເຄື່ອງນີ້ບັນທຶກເອົາເລີຍພີ່ນ້ອງເອີຍເນາະ. ໄປ ໂທເລີຍພີ່ນ້ອງ. ສະບາຍດີ. ເປັນແນວໃດ ເຫັນຢູ່ບໍ່ຄລິບນະ? ໂອ້ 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 ຮະ? ເຫັນ ເຫັນ. ຄລິບກຳລັງເດືອດຕອນນີ້ໄດ໋. ໂອ້ຍ ເບິ່ງຢູ່ກີ້ນີ້ກະ ຂ້ອຍວ່າຢາກໄດ້ອີກແລ້ວ. ເຫັນຢູ່ບໍ່? ເຫັນ ເຫັນ. ວ່າພໍ່ເຈົ້າຖືກໄລ່ໜີເດ້. ເບິ່ງແລ້ວເນາະ. ເບິ່ງແລ້ວ. ເມືອແລ້ວບໍ່ຕອນ? ຍັງແລ້ວ ຍັງບໍ່ທັນໄດ້ເມືອ. ເປັນແນວໃດບາດນີ້ນ້ອງແຕ? ໃຫ້ລາວເມືອຢູ່ເຮືອນຫັ້ນແລ້ວ. ລາວອັນນັ້ນໄດ໋ ລາວໄຫ້ໄດ໋ດຽວນີ້. ອ້າວ ຍົວະເອົາແລ້ວບ່າວບອດກະ. ລາວໄຫ້ບໍ່ໄດ້ມິດເລີຍ. ໂທຫາລາວຢູ່ ແຕ່ລາວວ່າຍັງຄາຖ່າຍຄລິບຢູ່ ລາວແຊັດມາຢູ່. ເອີ ພວມໜຶ່ງນີ້ບໍ່? ແມ່ນ ເທິງໂທເທິງແຊັດ. ອໍ ແມ່ນໂທລະສັບຢູ່ນຳແມ່ໃໝ່ນະມາ? ຢູ່ນຳລາວ ເຫັນລາວຖືຢູ່. ໂອ້ຍ ສາລະພັດ ແມ່ໃໝ່ເຈົ້ານະ ຊີ້ໜ້າໄລ່ລາວໜີດຽວນີ້. ອີບ້າເຮີ້ຍ ບໍ່ແມ່ນຄົນດີ. ລາວເປັນແນວໃດຄືເປັນແນວນັ້ນ? ຂ້ອຍຫາກະເຫັນລາຍລາວດຽວນີ້ໄດ໋. ນ້ອງແຕ ພໍຊິຮູ້ບໍ່? ບໍ່ຮູ້ຄືກັນ. ຮະ? ບໍ່ຮູ້ຄືກັນ. ປອກມະຂາມຂາຍບໍ່ດຽວນີ້? ເອີ ບໍ່ມີບັດເລີຍເດ້. ແລ້ວນ້ອງແຕ ເຂົາລະຜິດກັນທາງນອກ ແລ້ວບໍ່ມີບັດເບິ່ງຄລິບ ມັນ ໂອ້ຍຕາຍ. ອໍ ແລ້ວນ້ອງແຕນີ້ ຊິໃຫ້ລາວມາຢູ່ກັບໃຜຢູ່ພຸ້ນນະ ເຮືອນນະ? ເມືອຢູ່ຖ້າ ອັນນີ້ຍັງຊິໄດ້ເມືອຫຼິ້ນຢູ່ ບໍ່ແມ່ນວ່າຊິບໍ່ໄດ້ເມືອ. ໃຫ້ລາວມາຢູ່ຜູ້ດຽວຖ້າ ພໍມີບ່ອນນອນນີ້ບໍ? ກໍໃຫ້ລາວຢູ່ຫັ້ນແລ້ວຖ້າ. ອໍ ປອກມະຂາມຂາຍ ພໍໄດ້ເງິນຄ່າລົດບໍ່ນັ້ນນະ? ຄ່າບັດ ຄ່າບັດ ຄ່າລົດນີ້ບໍ່ມີແລ້ວ ບໍ່ເອີຍ. ໂອ້ຍ ໂລເທົ່າໃດນ້ອງແຕ ມະຂາມຢູ່ພຸ້ນ? ໂລເທົ່າໃດເຮີ້ຍ? ມະຂາມໂລເທົ່າໃດ? ຈັກວ່າ. ຕະກີ້ໂລ 6000 6000. ຮະ? 6000. ມັນຊິຈຸບບັດຢູ່ບໍ່ລະຊັ້ນ ບໍ່ ບໍ່. ໂຢ ໄດ້ 2 ໂລກໍພໍແລ້ວ. ໂອ້ ປ້ອງມັນຮອດ 2 ໂລ. ໂຕ ຊ່າງເປັນເນາະ. ຕອນເພິ່ນຜິດກັນ ເຈົ້າກໍໂທຫຼິ້ນນຳເພິ່ນຢູ່ບໍ່ມື້ຄືນນີ້? ໂອ້ຍ ເພິ່ນໂທມາມື້ເຊົ້ານີ້ ເວົ້າຍອກໆແຍກໆໃສ່ ຢາກຄ້າຍໆແບບຄືຊິດ່ານີ້ແຫຼະ. ເພິ່ນວ່າ ສັງກໍບໍ່ມີ ສັງກໍບໍ່ມີສະໝອງ ເພິ່ນເວົ້າ ບໍ່ມີສະໝອງ ມີແຕ່ໝາເທົ່ານັ້ນແຫຼະ. ພວກນີ້ກໍເລີຍເວົ້າແນວນີ້. ແລ້ວເພິ່ນວ່າ ຄັນແມ່ນວ່າໝາກໍໄປກິນຂີ້ ແລ້ວກິນຂີ້ແລ້ວວ່າ ຄັນແມ່ນວ່າກິນຂີ້ກໍ ແລ້ວເພິ່ນວ່າໄປກິນຂີ້ກໍກິນບໍ່ໄດ້ແລ້ວ ຢູ່ພຸ້ນມັນມີຫ້ອງນ້ຳ ເພິ່ນວ່າແນວນີ້. ແມ່ໃໝ່ເຈົ້ານະບໍ່? ເວົ້າຄືແບບເພິ່ນຫຶນແດ່ນະ. ໂອ້ຍ ຫຶນ ໂອ້ຍ ຫຶນແລ້ວ. ແນວນັ້ນກໍເປັນເນາະ. ອັດນີ້ນະນະ. ຢ່າເວົ້າ. ມືເປື້ອນບໍ່ເປື້ອນ? ໂອ້ຍ ມືງາມເດ້ນີ້. ເຈົ້າ ດຽວວ່າເມືອແລ້ວຍັງເນາະ. ເຈົ້າບໍ່ອ້ອຍອັນແມ່ໃໝ່ເຈົ້າໃຫ້ຢູ່ກັບພໍ່ເລີຍບໍ່? ບໍ່ຫ້າມເພິ່ນແດ່ບໍ່? ຮະ? ເຈົ້າບໍ່ຫ້າມອັນເພິ່ນແດ່ບໍ່? ເພິ່ນຊິເລີກກັນນະ. ບໍ່ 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 ຕາມໃຈເລີຍ. ຕາມໃຈຈັ່ງໃດ? ພໍ່ອັນຈ່ອຍໄຫ້ບໍ່ໄດ້ມິດເລີຍ ໄດ້ເມື່ອຍຍົວະແລ້ວ. ໂອ້ ຄັນແມ່ນວ່າອີ່ຫຍັງລາວກໍເຮັດທຸກສິ່ງທຸກຢ່າງ ເຂົ້າສັງລາວກໍເຮັດເບິດ ຢູ່ກິນ. ບັດທີລາວເວົ້າ ເວົ້າແນວໜຶ່ງ. ແຕ່ທຳອິດເຮັດໃດຍັງຢູ່ນຳກັນໄດ້ຈົນຮອດປີປາຍລະ? ຈັກແລ້ວ. ຂ້ອຍອັນສັງເກດເບິ່ງ ບໍ່ແມ່ນລາວກິນເບຍເມົາບໍ? ຄືຂວດເບຍເກື່ອນຢູ່. ແມ່ນຕິ. ລາວກໍກິນຢູ່ບໍ່? ເຈົ້າຜູ້ຮູ້ແດ່ນະ ຜູ້ເຄີຍຢູ່ນຳນະ. ໂອ້ຍ ອັນບໍ່ໄດ້ຢູ່ນຳກັນໄດ໋. ບໍ່ໄດ້ເຄີຍຢູ່ນຳກັນຈັກເທື່ອ? ບໍ່. ມີແຕ່ອີ່ຕົນເດ້ ອີ່ຕົນພໍ່ຈ່ອຍເດ້ບາດນະ. ມີ FC ຫຼາຍຄົນຕັ້ງແຕ່ແນະນຳວ່າໃຫ້ເຈົ້າມາຢູ່ເປັນໝູ່ພໍ່ຈ່ອຍສາກ່ອນຈັກເລັກຈັກນ້ອຍ ເພິ່ນວ່າ. ເປັນໃດສາຂາເຈົ້າ? ເລີ່ມອັນແລ່ນໄດ້ແລ້ວບໍ່? ຍ່າງໄດ້ຢູ່ ແລ່ນບໍ່ໄດ້. ອໍ ເຈົ້າກໍ ຊີວິດເຈົ້າເນາະ ໄປຢູ່ນຳຜົວແລ້ວຊິໃຫ້ມາຍາກນຳພໍ່ ມັນກໍຈະບໍ່ຄືປານໃດເນາະ. ເຮັດຈັ່ງໃດຊະ ມັນເປັນໄປແລ້ວເດ້ຊະ. ຊິມາບໍ່ຊະ ຕົກລົງ? ວັນໃດ? ຫາ ມື້ໃດເລົາ? ຮັກໂທເວົ້ານຳລາວ ແຕ່ລາວວ່າຄາຖ່າຍຄລິບຢູ່ ລາວວ່າແຊັດຫາລາວກິນນີ້ກະ ຈັກລາວລົງເບິ່ງແລ້ວຫຼືບໍ່ ບໍ່ຮູ້. ລາວບໍ່ມີເວລາດອກ ຫຼາຍຊ່ອງເຂົ້າໄປເຕັມຍອດຢູ່. ສາວມຸກດາວັນ ສາວນວນ ສາວແກ້ວ ບ່າວຄຳໄພ ບ່າວຈ້ອຍ ບ່າວວຽງໄຊ ບ່າວໂອລິ ບ່າວບອດຊາແນວ. ນີ້ ຊິເນັ້ນແຮງຄືບ່າວບອດຊາແນວ. ບໍ່ແລ້ວ ຂ້ອຍເຂົ້າໄປແປັບດຽວໜຶ່ງ ຂ້ອຍອອກມາລະ. ອີຫຍັງຄືອອກມາໄວແທ້? ມັນຫຼາຍຄົນ ຂ້ອຍລະບໍ່ຈັກແນວອັນນັ້ນ ຢ້ານມັນເຂົາຫ້ອງແຖວເຂົາ ເພິ່ນຊິລຳຄານຫ້ອງເຊົ່າເພິ່ນ. ມາເຊົ່າຫ້ອງອັນບໍ່ຮອດອາທິດ ເປັນບັນຫາໃຫ້ຫ້ອງແຖວເຂົາເດືອດດັງສະໜັ່ນປັ່ນພື້ນຄູ່ມື້. ງຶດເປັນຕາເພິ່ນເວົ້າວ່າອີຫຍັງກໍ ຄວາມທີ່ຄິດ ຄວາມຄິດນະເນາະ ຫຼືແບບ ຢ້ານຫຼືແບບຕອນຂາຍເຄື່ອງບໍ່ເບິດຫັ້ນແຫຼະ ອັນດຽວນີ້ແຫຼະ. ໂອ້ຍ ຂາຍເຄື່ອງບໍ່ເບິດຊື່ໆ ມັນກໍບໍ່ໄດ້ຫຼຸບທຶນ ໄດ້ກຳໄລຢູ່ 50 ພັນ ມັນຫາກແຕ່ວ່າໂຕທີ່ມັນບໍ່ເບິດນະ ເຫຼືອກຳໄລມັນນະ ເວົ້າແລ້ວກໍໄດ້ ກໍປົກກະຕິກໍໃຈເຢັນໆແດ່ ຄັນຄົນເຮົາສະຕິດີເນາະ ອັນນີ້ຮ້າຍໂກກໆ ບໍ່ໃຫ້ລາວຮອດເຂົ້າຫ້ອງ ຊິເປັນບໍ່? ຂາຍເຄື່ອງບໍ່ເບິດຊື່ໆກໍໄດ້. ບ້າເຮີ້ຍ. ມັນບໍ່ເປັນໄດ້ແບບນັ້ນເນາະ. ບ່າວບອດໄດ້ຈັກຄລິບແລ້ວມື້ນີ້? ເອົາລົງແລ້ວບໍ່? ເອົາລົງແລ້ວເດ້ ເຈົ້າເບິ່ງຄລິບໃຜຊະ? ເບິ່ງຄລິບບ່າວວຽງບໍ່? ຄລິບບ່າວວຽງກັບຄລິບບ່າວໂອລິ. ຄລິບເຈົ້າຍັງບໍ່ໄດ້ເບິ່ງ ມັນຍັງບໍ່ເດ້ງຂຶ້ນເດ້. ໂອ້ຍ ຈຳພໍວິວຂ້ອຍຈັ່ງບໍ່ຂຶ້ນຫັ້ນແຫຼະ ເບິ່ງນັ້ນກວ່າ ເຈົ້າກໍໄດ້. ເດ້ ຈັກຕິດຕາມແລ້ວຫຼືບໍ່ໄດ້ນະ ບໍ່ຮູ້ຊ້ຳ. ໂອ້ຍ ເວົ້າເທົ່າໃດແຮງກະຕິກ. ເອີ ດຽວຊິກົດຕິດຕາມດອກ. ຕົກລົງນະ ມື້ໃດກໍຊິມາຢູ່ເປັນໝູ່ພໍ່ຈ້ອຍນະ ໜ້ອຍລາວຄຶດສັ້ນໄດ໋ ລາວໄຫ້ນະ ຕົນລາວເດ້. ອ້າວ ບ່າວໂອລິກໍເບິ່ງກ່ອນ ເບິ່ງໄປກ່ອນ. ໃຫ້ບ່າວໂອລິໄປຍົວະບໍ່? ໂອເຄ ຍົວະ ຍົວະ. ຢ່າໃຫ້ຂ້ອຍຍົວະໄດ໋ ຢ່າໃຫ້ຂ້ອຍຍົວະເດີ. ຂ້ອຍບໍ່ຍົວະໄດ໋. ໂດຍ ສະບາຍດີ. ໂດຍ ສະບາຍດີ ສະບາຍດີ. ມາ ມາ ເດ້ ຄືວ່ານັ່ງຄຸມຫົວຢູ່ໃນລົດພີ້ບາດນີ້ ສອງອ້າຍນ້ອງ. ໂຍ ຄຸມຫົວແລ້ວ ອີ່ຕົນພໍ່ຈ້ອຍເນາະ ລາວໄຫ້ ໄຫ້ນ້ຳຕາຍ້ອຍອະລີອະລໍນີ້ໄດ໋ ຈັກເຮັດຫຍັງແນວນັ້ນ. ເຈົ້າກໍບໍ່ເວົ້າໃຫ້ລາວຫົວຢູ່ ເຈົ້າກໍບໍ່ເວົ້າວ່າ ໂອ້ ອ້າຍຈ້ອຍ ແມ່ນຕອນເມຍເຈົ້າຕາຍ ເຈົ້າກໍໄຫ້ແບບນີ້ບໍ່? ເຈົ້າກໍບໍ່ເວົ້າແນວນີ້ນີ້ ໃຫ້ລາວຫົວແດ່. ໂອ້ຍ ເປັນແນວນັ້ນກໍເປັນວ່າ ຄັນສົມມຸດວ່າມັນເຂົາບໍ່ດີກໍຈະໄຫ້ນຳກວ່າ ຫຼືວ່າລາວຜິດອີ່ຫຼີບໍ່? ຂໍ້ນັ້ນແຫຼະ ຜິດແບບໃດ? ຂາຍເຄື່ອງບໍ່ເບິດ ຊິຜິດຍ້ອນບໍ່ຊ່ຳນະເນາະ. ຂ້ອຍບໍ່ເຄີຍເຫັນ. ສະຫຼຸບແລ້ວຈັກແມ່ນຜູ້ໃດບໍ່ໃຊ້ ສັງກໍເພິ່ນເວົ້ານະ ບໍ່ໃຊ້ສະໝອງນະ. ເອີ. ລາວດ່າຜົວລາວ ລາວວ່າບໍ່ມີສະໝອງ ລາວຢ່າລ້ຽງແລ້ວ ລາວວ່າບາດນີ້ ປ່ອຍໃຫ້ລູກ ເພິ່ນລ້ຽງລາວຕິ. ເອີ ລາວວ່າລາວລ້ຽງ. ປ້ອນເຂົ້າປ້ອນນ້ຳບໍ່? ຈັກແລ້ວ ອັນນັ້ນກໍຖາມເບິ່ງເອງເດີເຈົ້າໂຕນັ້ນ. ໂຍວ່າລ້ຽງເນາະ. ໂອ້ຍ ຈັກຊິເຮັດຈັ່ງໃດຕໍ່ບາດນີ້? ກັບໜຶ່ງມາທີ່ນ້ອງວ່າຢາກຮູ້ນະ ຮູບແບບມື້ພວກເຮົາເວົ້າຄລິບກັນວ່າ ບ່າວວຽງຊິໄປເອົາເງິນໃຫ້ 4 ລ້ານຫັ້ນແຫຼະ ຢ້ານເພິ່ນເບິ່ງຄລິບໂຕນັ້ນ. ແມ່ນບໍ່ນ້ອງແຕ? ເອົ້າ ນີ້ກໍ ເອົ້າ ບ່າວເອົາຄລິບລົງແປັບດຽວ ເຫັນບໍ່? ເອົາລົງມື້ນັ້ນ ຕື່ນເຊົ້າມາເພິ່ນກໍໂທມາຫາ ເພິ່ນວ່າ ເອີ ຊິສັງ ຊິບໍ່ໄດ້ຢູ່ນຳກັນແລ້ວເດີ ວ່າແນວນັ້ນແນວນີ້ຫັ້ນນະ. ໂຍ ຟັງຂ້ອຍຊິເວົ້ານີ້ ຂ້ອຍຊິຂໍເວົ້າເບິດເປືອກເລີຍຊະເນາະ. ຕັ້ງແຕ່ອັນນ້ອງຕຸກຄອດລູກມານີ້ ຂ້ອຍຊິເວົ້າໃຫ້ຟັງເດີ ເງິນທີ່ຜູ້ໃຫຍ່ເພິ່ນລົງທຶນໃຫ້ນະ ທີ່ ບໍ່ແມ່ນທີ່ຜູ້ໃຫຍ່ລົງທຶນໃຫ້ດອກ ທີ່ຜູ້ໃຫຍ່ເພິ່ນນະມອບເງິນໃຫ້ອັນເອື້ອຍມົດຊະ. ເງິນເພິ່ນແຫຼະ ເພິ່ນນະ ຄົນອື່ນບໍ່ມີສິດນະ ມີແຕ່ເພິ່ນມີສິດຜູ້ດຽວ. ໂອ້ ມັນຫຼາຍ ມັນຊິຕົກຢູ່ເປັນ 10 ລ້ານແລ້ວນ້ອງແຕ ແຕ່ຂ້ານ້ອງຕຸກໄດ້ລູກນີ້ ເພິ່ນໄດ້ຮັບເງິນນະ ເອົາມາລົງທຶນນະ ຍັງບໍ່ເປັນມັນເປັນແກວ ແຖມຍັງມາດ່າຜົວຢູ່ດຽວນີ້ນະ. ເອົາໄປປົວນີ້ເດີ ຝາກເອົາໄປປົວນີ້ ຢູ່ໃສ ຫຼັກ 35 ບໍ່ ຫຼືວ່າຫຼັກ 6? ຝາກເອົາໃຜໄປປົວ? ເອົາໄປຝາກໄວ້ນີ້ ຫຼັກ 6 ບໍ່ ຫຼືວ່າຫຼັກໃດ? ໂອ້ຍ ມື້ກ່ອນຕອນຢູ່ເຮືອນນະ ເງິນອັນທີ່ວ່າບ່າວຈິດໄປມອບຫັ້ນກະ 2 ລ້ານແລ້ວເນາະນ້ອງແຕ. ມາຜິດກັນເລື່ອງເງິນ 2 ລ້ານກະຍັງບໍ່ປານໃດ ມາເລື່ອງນີ້ອີກ. ແລ້ວຕອນໄປເຜົາອ້ອຍ ຂ້ອຍໄປມອບໃຫ້ກະ 2 ລ້ານແລ້ວ 4 ລ້ານແລ້ວ. ບໍ່ທັນກ່ຽວກັບຢູ່ໂຮງໝໍເດ້ຫັ້ນ ຢູ່ໂຮງໝໍນະມອບຈັກເທື່ອກໍສອງເທື່ອບໍ່ ອັນຢູ່ໂຮງໝໍກໍໄດ້ ເງິນທີ່ເພິ່ນໄດ້ຮັບ ບ່າວວຽງມາມອບອີກບາດນີ້ເນາະ ເທື່ອລະ 2 ລ້ານ 3 ລ້ານ. ແລ້ວມາຮ້ອງບາດນີ້ ອອກຈາກສວນອ້ອຍແລ້ວເນາະ ມອບເທື່ອທຳອິດນະ ລ້ານຫົກ. ແລ້ວເທື່ອທີສອງນະ 1,000 ບາດບໍ ເງິນບັດໃຊ້ໜີ້ ເທື່ອທີສາມລະ 3 ລ້ານ ເງິນລາວນະໄດ້ຫຼາຍແລ້ວ ຄັນລາວລົງທຶນ ຄັນລາວໝູນເປັນຫັ້ນນະ. ອັນນີ້ນະໂທດແຕ່ຜົວຢ່າງດຽວ. ເລືອກຕົວເອງນະຖືກເບິດ. ໂທດແຕ່ຜົວວ່າຜົວບໍ່ມີຫົວຄິດ ຕົວເອງກໍຊ່ອຍໝູນນະແມ່ ສາຄັນວ່າຫົວຄິດສູງ. ແຖມໄປໂທດຜູ້ຫຼັກຜູ້ໃຫຍ່ເພິ່ນວ່າ ເພິ່ນແນະນຳໄປອັນຊື້ເຄື່ອງຊື້ຂອງ ອັນ ແນວມັນບໍ່ມີປະໂຫຍດ ເປັນຍ່າງໄກ່ຍ່າງກາ ເພິ່ນວ່າ ຕ່າງໆນານາ. ໂຢ ຄັນຕົວເອງຄິດວ່າມັນບໍ່ຄຸ້ມກໍບໍ່ພາຊື້ ກໍໄປດຳເນີນການໃຫ້ມັນລາຍລະອຽດກ່ອນກວ່າ ຊິເຮັດຫຍັງກໍໄດ້. ເພິ່ນໂທມາມື້ເຊົ້ານີ້ເດ້ ຢາກເວົ້ານຳພໍ່ ເພິ່ນຍັງບໍ່ໃຫ້ເວົ້າ. ເຈົ້າຢາກເວົ້ານຳພໍ່ນັ້ນ ເພິ່ນບໍ່ໃຫ້ເວົ້າ. ເວົ້າງ່າຍໆ ພໍ່ເຈົ້ານະ ນ້ອງແຕ ຂ້ອຍຊິຂໍເວົ້າຕົງໆຊະ ຄົນພໍແຕ່ຕີງນີ້ ເຮັດຫຍັງບໍ່ໄດ້ເປັນ ເມຍເວົ້າຫຍັງລະເອົາແຕ່ຄວາມເມຍ. ລາວບໍ່ເວົ້າ ລາວບໍ່ປາກ. ເອີ ສົມກັບອັນ ຄະແນນແບບ ຄະແນນຢ່າໃຫ້ລາວຫຶນແຮງເທົ່ານັ້ນແຫຼະພໍ. ລາວຕີໂລດບໍ່? ໂອ້ຍ ລາວເຄີຍຕີເຈົ້າບໍ່? ນ້ອງເຄີຍເຈີແລ້ວໃດ. ມັນແນວຕີເຈົ້ານະ ຄົນເປັນຕາຕີ ຫຍັງແຫຼະບໍ່ໂອ. ຄົນຂີ້ດື້ບໍ່? ຄົນເປັນຕາຕີແລ້ວລາວຈັ່ງຕີ. ໂຢ ຈັກເປັນຕາຕີໝ່ອງໃດແລ້ວເນາະ. ບໍ່ ນ້ອງແຕ. ຮະ? ລາວໂຫດປານນັ້ນພຸ້ນບໍ່ດຽວນີ້? ກະຄັນທີ່ວ່າຮູ້ລາວມາແຕ່ເກົ່າກະຮັກ ຖ້າແມ່ນວ່າລາວບໍ່ເຮັດ ລາວຄືບໍ່ເຮັດ. ລາວບໍ່ຄ່ອຍປາກນະ ຂ້ອຍສັງເກດເບິ່ງນະ. ລາວບໍ່ປາກອະ ຖ້າແມ່ນວ່າລາວບໍ່ຢາກປາກ ລາວຄືບໍ່ປາກ ຖາມອີ່ຫຍັງລາວກໍບໍ່ເວົ້ານຳ ແມ່ນລາວບໍ່ເວົ້າ. ຂ້ອຍລະອຸກໃຈເດ້ບາດນີ້ ຈັກຊິເຮັດແນວໃດຕໍ່ໄປໃນເມື່ອເປັນແບບນີ້. ໃຫ້ລາວມາຢູ່ເຮືອນຜູ້ດຽວດີບໍ່ໄດ້ ລາວຄິດສັ້ນຂຶ້ນມາຊິເຮັດແນວໃດ? ຄົນພັດໄຫ້ ນັ່ງໄຫ້ຄູ່ນາທີ. ບ່າວບອດກໍເຂົ້າໄປຫາລາວຄູ່ມື້ ຄູ່ມື້. ເຂົ້າໄປຫາລາວເລື່ອງໃດລະ ລາວໄຫ້ເນາະ? ໄປຍົວະ ໄປຍົວະ. ຫາຜູ້ສາວໄປໃຫ້ລາວບໍ່? ໂອ້ ຢ່າພ້າວ. ຫາເມຍໄປໃຫ້ລາວອີກ. ບໍ່ ແບບຢ້ານລາວຄິດອຸກວ່າ ເອີ ລາວຜິດຫຍັງແນວນີ້ບໍ່ຈັກ ເປັນຫຍັງໝູ່ຄືມາເຮັດໃສ່ລາວແນວນີ້ ແນວນີ້ບໍ່ຮູ້. ຍ້ອນເມຍລາວພັດດ່າແຕ່ລາວວ່າບໍ່ມີຫົວຄິດ ບໍ່ມີປັນຍາສະໝອງ ແລ້ວລາວໄຫ້ບາດນີ້ ລາວນ້ອຍໃຈ. ເອີ ຢ້ານລາວນ້ອຍໃຈນັ້ນແຫຼະ ບໍ່ເຄີຍເຫັນນ້ຳຕາພໍ່ຈັກເທື່ອ. ເປັນແບບນີ້ຂ້ອຍກໍສຸດຄວາມຄິດຄືກັນໄດ໋ເນາະ ນ້ອງແຕ. ນ້ອງຕຸກເດ້ ລົມກັບນ້ອງຕຸກຢູ່ບໍ່ ເລື່ອງພໍ່ຊິເມືອຢູ່ເຮືອນອີກບາດນີ້ ເທື່ອເຂົາບໍ່ໃຫ້ເມືອຢູ່ກໍມີເດ້. ບໍ່ດອກ ມີກະໃຫ້ລາວນະ ໃຫ້ລາວໄປຄອບຜູ້ບ້ານຫັ້ນນະ. ອັນນີ້ກໍບໍ່ຮູ້ວ່າຈັກລາວຊິເມືອຢູ່ຫຼືບໍ່ ກໍບໍ່ຈັກນຳລາວ. ຄັນສົມມຸດວ່າລາວບໍ່ເມືອຢູ່ຫັ້ນ ຊິໃຫ້ລາວໄປຢູ່ໃສບາດ? ເຊົ່າຫ້ອງໃຫ້ລາວ. ຈັກແຫຼະ ລາວບໍ່ເມືອຢູ່ເລີຍ. ຂ້ອຍບອກນະ ໃຫ້ໝົ້ນຢູ່ໂລດນຳກັນນະ ຫ້ອງກໍເງິນນຳກັນ. ແລ້ວລາວຊິພັນໄດ໋ ຄົນຮ້າຍ. ໃຜຊິພັນ? ເອີ ລາວໝາກໂມລາວຍັງປາດເນາະ. ແມ່ນໆ ຢ້ານລາວບໍ່ ຢ້ານແບບລາວບໍ່ແພ້ເມຍລາວດອກ ໃຫ້ລາວໄປຊະ ຈັກໜ້ອຍລາວຊິຕາຍ. ອີ່ຕົນລາວ ໄດ້ ໝູ່ເປັນແນວໜຶ່ງ ເຮົາເປັນແນວໜຶ່ງເນາະ ນ້ອງແຕເນາະ. ຈັກໝູ່ຄິດດີກັບເຮົາຫຼືບໍ່ຫັ້ນນະ ຄວາມໝາຍ. ເຈົ້າກໍຢ່າແພ້ນ້ອງບອຍຫຼາຍເດີ ແມ່ນຊິພັນລາວບໍ່ໄດ້ເດ້. ຮະ? ເຈົ້າກໍຢ່າພັນນ້ອງບອຍເດີ. ບ່າວຈ້ອຍເນາະ ຜົວສາວແຕ. ໂອ້ຍ ຜົວເຈົ້າກໍຊື່ບ່າວຈ້ອຍຄືກັນເນາະ. ເວົ້າໄປ ນ້ອງບອຍນະວ່າບໍ່? ບ່າວບອຍ ບ່າວຈ້ອຍເດ້. ແຕ່ກີ້ກໍບ່າວຈ້ອຍກັບບ່າວບອຍເດ້ແຕ່ກີ້ນະ ແລ້ວບອຍໄປມາເປັນບ່າວຈ້ອຍບັດນີ້. ເອີ ແຕ່ກີ້ລາວຄືວ່າເຂົາເອີ້ນລາວວ່າບ່າວບອຍ ບ່າວບອຍນີ້ແຫຼະ. ເລີຍບ່າວຈ້ອຍເດ້ບັດນີ້ເນາະ. ເອີ ກໍຄຸ້ນໆ ເອົ້າ ຄົນດຽວກັນບໍ່ວະ? ຄັນສົມມຸດລາວບໍ່ເມືອຢູ່ເຮືອນນີ້ ຕົກລົງເຈົ້າຊິໃຫ້ໄປຢູ່ນຳຢູ່ພຸ້ນບໍ່? ໂອ້ ບໍ່ໄດ້ແຫຼະ ມາພີ້. ໃຫ້ລາວໄປຢູ່ໃສສະບາດນີ້? ຈັກແນວວ່າ. ເຈົ້າຊິເຊົ່າຫ້ອງໃຫ້ລາວບໍ່? ໂອ້ຍ ເຊົ່າຫ້ອງບາດກະເຕັກ. ອ້າວ ລາວບໍ່ເມືອຢູ່ເຮືອນເນາະ. ດຽວນີ້ໃຈເຊົ່າຫ້ອງ ໂອ້. ເອົາ ມີແຕ່ວ່າລໍເບິ່ງຕອນຕໍ່ໄປເນາະນ້ອງແຕ. ໂອເຄ ໂອເຄ ດຽວ ມັນຊິເປັນແນວໃດກໍໄດ້ ອັນນັ້ນ. ໂອເຄ. ໃຜໄປຂຶ້ນໝາກຂາມໃຫ້ ຈັ່ງໄດ້ໝາກຂາມນຳແລ້ວກໍໄດ້. ຜົວ. ບໍ່ໄດ້ໝາກຂາມມາປອກຂາຍ. ຄ່າບັດເດ້ ຄ່າບັດ. ມີແຕ່ວ່າເຈົ້າກໍໃຫ້ໝັ່ນໂທຫາລາວ ໃຫ້ກຳລັງໃຈລາວແດ່ເດີ ນ້ອງແຕເດີ. ໂດຍ ໂດຍ ຕອນນີ້ຍັງຖ່າຍຄລິບຢູ່ບໍ່? ຖ່າຍຂ້ອຍບໍ່? ພໍ່ຈ້ອຍ. ແມ່ນ. ໂອ້ຍ ກະຖ່າຍແລ້ວ ຄົນເປັນສິບແນ່ເນາະ. ຢາກເວົ້ານຳບໍ່ໄດ້ບໍ່ເນາະ? ຄັນເຈົ້າໂທໄປກະຖືກເຂົາຖ່າຍ ພວມເຈົ້າໂທຫັ້ນແຫຼ້ວ. ກະໄດ້ນະ ກະຢາກເວົ້ານຳລາວຕອນເຂົາຖ່າຍ. ອັນນັ້ນ ໂທລະສັບບໍ່ແມ່ນບໍ່ ຈະຢູ່ນຳເອື້ອຍມົນນະ? ບໍ່ ຢູ່ນຳລາວ. ແຕ່ວ່າເອື້ອຍມົນນະໜີແລ້ວ ພວມຂ້ອຍອອກມານະ ລາວມຸນມັດຄົນຫຼາຍແຮງ. ເຕ້ຍກໍໄປເຕ້ຍນຳ. ເອົາ ໂອເຄເດີຊະນ້ອງແຕ. ໂດຍ ໂດຍ. ເອົາ ໃຫ້ກຳລັງໃຈລາວ ເຈົ້າກໍໄດ້ ຂ້ອຍກໍຊິພະຍາຍາມເຂົ້າໄປຍົວະລາວ ບໍ່ໃຫ້ໄຫ້ກະເນາະ. ໂອເຄ ບາຍບາຍ ແລ້ວຈັ່ງວ່າກັນ. ໂດຍ ບາຍບາຍ. ຊິເອົາແນວໃດຕໍ່ກໍໄດ້. ອ້າວ ພີ່ນ້ອງເອີຍ ໂທຄຸຍກັບນ້ອງແຕເປັນທີ່ລຽບຮ້ອຍ ພີ່ນ້ອງເອີຍ. ຈັກຊິວ່າແນວໃດ ນ້ອງແຕເພິ່ນກໍຍັງບໍ່ຈັກທາງອອກຢູ່ ເພິ່ນວ່າ ມີແຕ່ວ່າລໍເບິ່ງກ່ອນ ພີ່ນ້ອງເອີຍ. ທາງເຮົາກະຊິຄ່ອຍອັບເດດ ແລ້ວກະເຂົ້າໃຫ້ກຳລັງໃຈທາງພໍ່ຈ້ອຍຢູ່ ພີ່ນ້ອງເອີຍ. ແຕ່ວ່າເລື່ອງແມ່ມົດ ເອື້ອຍມົດນີ້ ປ່ອຍລາວກ່ອນ ພີ່ນ້ອງເອີຍ ເພາະວ່າລາວກະ ຈາກທີ່ສັງເກດເບິ່ງການເວົ້າການຈານີ້ ອາດຊິມີເຊື້ອອັນແອນກໍຮໍຈັກເລັກຈັກໜ້ອຍເບິ່ງນີ້ ເພາະວ່າຍັງຄ້າງຢູ່ກໍບໍ່ຈັກ ເພາະວ່າໄດ້ຍິນສາວມຸກດາວັນເພິ່ນມາເລົ່າ ເພິ່ນເຫັນມື້ວານນີ້ວ່າເມົາ ເພິ່ນວ່າ ຈັກເປັນຫຍັງຫັ້ນນະ ເຮົາກໍບໍ່ຮູ້ ແຕ່ວ່າຖາມເອື້ອຍມົດອີ່ຫຼີນະ ລາວບໍ່ໄດ້ກິນ ແຕ່ວ່າເຮົາສົງໄສວ່າລາວກິນ ດຽວນີ້ເບິ່ງຄືຄົນເມົາ ແບບວ່າຖ່າຍຄລິບກໍຈະຄືອັນ ເວົ້າຂໍອະນຸຍາດນຳພີ່ນ້ອງເອີຍ ຈະຄືຄົນບໍ່ເຕັມ ດຽວນີ້ນະ ລາວເວົ້າໄທ ອັງກິດ ຄົນເວົ້າລະຫົວພ້ອມ ເປັນຕາຈັກຫົວ ເຮົາກໍໄດ້ ເຮົາຈົນອົດຫົວບໍ່ໄດ້ ຕ້ອງຂໍໂທດ FC ຫຼາຍໆ ທີ່ເຮົາຫົວພວກເຮົາຖ່າຍຄລິບນະພີ່ນ້ອງ ເພາະວ່າມັນເປັນຕາຈັກຫົວຫັ້ນນະເນາະ. ເອົາ ໂອເຄ ບາດນີ້ພີ່ນ້ອງ ຄລິບນີ້ກໍຊິໄດ້ຈົບຊ່ຳນີ້ແຫຼະເນາະ ເປັນແນວໃດ ຫຼືວ່າມີຫຍັງກໍຊິອັບເດດລາຍງານ FC ໃຫ້ເບິ່ງຕອນຕໍ່ໄປເນາະ ວ່າທາງເອື້ອຍມົດກັບພໍ່ຈ້ອຍນີ້ຊິເປັນຈັ່ງໃດ ຊິເລີກກັນອີ່ຫຼີບໍ່ ຫຼືບໍ່ໄດ້ເລີກ ກໍລໍລຸ້ນນຳກັນພີ່ນ້ອງ ຮູ້ເລື່ອງໃນມື້ນີ້ບໍ່ກາຍຄ່ຳດອກເນາະ ເພາະວ່າຕອນນີ້ເພິ່ນກຳລັງເຄຍຢູ່ພີ່ນ້ອງເອີຍ ເພິ່ນເຄຍໃຈກັນກ່ອນ ເຮົາເລີຍໜີອອກມາກ່ອນ ເພາະວ່າຢູທູບຢູ່ຫັ້ນກໍຫຼາຍຄົນເນາະ. ເອົາ ໂອເຄພີ່ນ້ອງ ບາຍບາຍ ຜິດພາດຂໍໂທດນຳຫຼາຍໆເດີ ຂໍ້ໃດບໍ່ມ່ວນນອນຫູກໍໄດ້ພີ່ນ້ອງເອີຍ. ເອົາ ພົບພໍ້ກັນໃນຄລິບຕໍ່ໄປເດີບັດນີ້.